ມາເກັບຜັກມື້ນີ້ກໍໄດ້. ໂອ້ ແມ່ມາເກັບຜັກແຕ່ເຊົ້າ ໃຫ້ແມ່ຕູ້ເກຍຈົນນອນຫຼັບ. ຍັງບໍ່ໄດ້ເກັບແຕ່ບັກແຕງເດີ ແຕງ. ນັ້ນລະ ມັນຕົວໃຫຍ່ໆ ເພິ່ນບໍ່ເອົາ ກະເລີຍເປີດ ເອົາແລ້ວ. ເອົາຕົວໃຫຍ່ໆເນາະ. ລົງມາຫາກໍຍັງບໍ່ຮອດ 8 ໂມງເທື່ອ. ຕອກໜໍ່ໄມ້ຍັງບໍ່ໄດ້ຊ້ອມເທື່ອ. ຍອດບັກອຶ ຍອດບັກອຶ ບັກນ້ຳ ເກັບລະນີ້ນະ ກອງໄວ້ນີ້. ນີ້ຍອດບັກບວບ ເຈົ້າກະແຊະນີ້. ເຈົ້າເກັບຢູ່ ປ້າຕົວນັ້ນ ອັນນັ້ນອຸ້ມເຈ້ຍຫຼານ ແມ່ມັນມາເກັບຜັກ. ລົງມາສວນເນາະມື້ນີ້ ນຸ່ມນິ້ມຢູ່ກັບອ້າຍໂຊກຸນມື້ວັນເສົາ ຂາຍເຄື່ອງຫວາ ກໍບໍ່ໄດ້ເອົາເຄື່ອງອອກເທື່ອ. ໂອ້ ຕາກແດດຢູ່ ເຄື່ອງ ຊອກໄມ້ຄານມາຫາບອີກລະ ວ່າຊິບໍ່ໄດ້ ໄດ້ຫຼາຍເດ້ ເຂົາບໍ່ມາເອົາມື້ວານນີ້ ມື້ວານນີ້ກໍ ຢ້ານວ່າເຂົາເກັບແລ້ວວ່າຊັ້ນ ເຂົາຊິເກັບຈັ່ງໃດ ບັກໂຈ້ອີໂອເກັບໄປ ຖ້າເຂົາເກັບແລ້ວວ່າຊັ້ນ ໄດ້ເວົ້າກັບເຈົ້າແລ້ວຊິເກັບ ເກັບຜູ້ອື່ນເກັບ ຊ້ອມໜໍ່ໄມ້ບັດນີ້. ອັນນີ້ອີໂອມາຖົງມາບໍ່ລະ? ໃສ່ຫຍັງໄປ? ໃສ່ຖົງໃຫຍ່ນີ້ແຫຼະນີ້ ຖົງໃຫຍ່ຄືຊິເອົາໃສ່ແນວບັກອຶ. ດຽວເຂົາບອກວ່າຖົງນັ້ນມາ ໂອ້ ບອກວ່າມານຳ ເອົາຈ້ອນໆ ແລ້ວກໍເອົາໃສ່ອັນນັ້ນ ເອົາໃສ່ຖັງສີນີ້ເອົາ ບໍ່ເບິດດອກ ໃສ່ຖັງສີຫັ້ນ ຊິໄປເບິດ ບໍ່ເບິດ ມັນກອງບັກໃຫຍ່. ແຕງປ່າໃໝ່ນີ້ ຫາກໍເຮັດຄ້າງ ໂອ້ຍ ກັບໄປກັບມາ ກັບໄປກັບມາ ກໍຍັງວ່າ ເບິດແລ້ວນະ ກໍເບິ່ງ ຮະ ເອົາໄວ້ອັນນັ້ນເລີຍ ໄວ້ໜຶ້ງ ໄປຊອກເລັມໝາກຖົ່ວອີກ ໄປເລັມ ໝາກຖົ່ວໃຫ້ອາຈານດີກວ່າ. ຕຳແຊບແລ້ວບໍ່ ໝາກຖົ່ວນີ້ມັນເປັນຫວານໆນະ ໝາກນີ້. ຮະ ຜູ້ໃດ? ຜູ້ໃດ? ເວີຍ ພຸ້ນນະ ຈົນຫັກ ອັນນີ້ມັນຫັກບວບນີ້ຊິ ໜັກຍອດມັນໃດ? ຮະ ຍອດຫຍັງ? ໝາກບວບມັນຈົນຫັກຊະດອກ ມັນສູງຫຼາຍ. ເອົາ ເກັບໄປເກັບມາກໍໄດ້ຫຼາຍເດ້. ເອົາມາທອດກັນເມຍຊິ ພຸ້ນ ແມ່ຕູ້ກັບຫຼານພຸ້ນ ໄຄແຕ່ມັນບໍ່ອັນນັ້ນດອກ ບໍ່ມີຍຸງມີຫີນດອກ. ນອນຄັກ ນັ້ນນີ້ ເລັມໄປເລັມມາກໍໄດ້ຫຼາຍເຕີບຕາມວ່າ ນີ້ຍອດບວບຢູ່ກະແສະນີ້ເດ້ ແລ້ວກໍຢູ່ໃນຖັງແດ່ ຢູ່ນີ້ແດ່ ນີ້. ມັນມີແຕ່ໃບເນາະ ມັນງາມແຕ່ໃບ. າມສະບາຍຢູ່ ເຈົ້າບໍ່ອັນນັ້ນ. ໂອ້ ກໍຄິດວ່າ ໂອ້ ໃສ່ຄ້າງມ້ຽນເອົາໝາກມັນ ແລ້ວກໍຈັ່ງຊິເກັບວ່າຊັ້ນ ໂຄໂລດຂຶ້ນ. ຖືກກະຢ່າມັນ ແລ້ວມັນໜັກເນາະ. ຕານ້ອຍໆໜຶ່ງໄດ້ເປັນໝື່ນເວີຍ. ຫຍັງ? ນອນນັ້ນ ອີນັ້ນນະ. ຍັງໜໍ່ໄມ້ຍັງບໍ່ໄດ້ຊ້ອມເທື່ອ. ເອີ ໜໍ່ໄມ້ຊິຊ້ອມດອກ. ອັນຜັກນີ້ກໍບໍ່ໄດ້ມັດເນາະ. ຜັກອັນ ເອົາໃສ່ອັນນັ້ນ ມັນງໍກໍບໍ່ໄດ້ອີກເດ້ ພວກໜ້າໝາ. ໄປ ຜ່ານໄປ ໄປ ລານຫຼິ້ນລ່ອນ ລານຫຼິ້ນລ່ອນ. ຫາຜັກທຸກມື້. ເອົາໜໍ່ໄມ້ມາສາ. ເອົາໜໍ່ໄມ້ໄດ້ ມັນກໍໄດ້ເຈົ້ານະ. ແປັບແຫ້ງໄວ້ ຍຳບວບ ໜໍ່ໄມ້. ລູກຫຼານຫຼິ້ນລ່ອນ ສອງຄົນຢູ່ເຮືອນນັ້ນເນາະ. ມັດແມ່ ມັນແຮງບ່ອນ. ແຊະໂຕນີ້ນະ ເອົາຈັກກະຖັງຂຶ້ນເມືອໄປແຊະນີ້ໄວ້ທີ່ ບໍ່ໄດ້ເກັບຫຍັງຫຼອກ ແຊະຢູ່ໃນນີ້ໄວ້ທີ່ໂນດ. ໂອ້ ຕຸແປດຈະເອົາຫຍັງຊະ? ອີ່ພໍ່ລາວຈະຫາບເອົາຫຍັງ? ບໍ່ເອົາມື. ກະແຊະ ກະແຊະເຮົາຊິເອົາດອກ ມັນເອົາຍາກບໍ່? ຍາກບໍ່ກະແຊະ? ເຮົາຊິເອົາກໍໄດ້ ນີ້ກະແຊະ ເຈົ້າກໍເອົາຖົງຢາງຫັ້ນເນາະ. ໄປພຸ້ນ. ອໍ ເຕັ້ນໄປແມ່ນີ້ນະ. ເຕັ້ນ ໜໍ່ໄມ້ກະເຕັ້ນ ນີ້ໜໍ່ໄມ້ກະເຕັ້ນ ແມ່ນຫຍັງລະຕຸແປດ? ເອີ ແມ່ຄ້ານີ້ແຫຼະ ມີແຕ່ດ່າເນາະມື້ນີ້ເນາະ ມື້ນີ້ນະຕຸແປດດ່າຢ່າງດຽວມື້ນີ້ນະ. ໂອ້ ດ່າບັກຊີ. ມື້ນີ້ມັນມີໜໍ່ໄມ້ເດ້ ກໍດຽວກັນເນາະ. ມັນກໍໄດ້ນະ. ໂທ້ ໂທ້ ເບື້ອງລະໝື່ນ ເບື້ອງລະໝື່ນຫັ້ນແຫຼະ. ໄປຍ່າງ ໄດ້ຢູ່ໃສຫາເນາະ. ໄປແລ້ວ ໄປ ໄປ ໄປ. ເອີ ຝົນຈັກຖົງໃດເປັນຖົງໃດ. ເອີ ບັກແຕງຊິໄປຂົ້ວ ບໍ່ໄດ້ກິນກໍເອົາໄປກ່ອນເນາະ. ເພິ່ນມາຮອດແລ້ວ ຮອດບ້ານແລ້ວບັດນີ້ ສັ່ງແລ້ວບັດນີ້ນະ. ໃສ່ຖົງນີ້ນະ. ໂອ້ຍ ຊິແມ່ນຫຼາຍ ງອກໄດ້ເຫດ ນີ້ ຄຸນນາຍ ສັ່ງຫຼາຍຮອບຫຼາຍແລບ ຍັງບໍ່ໄດ້ເດ້. ສັ່ງໜໍ່ໄມ້ກໍໄດ້. ເອີ ນີ້ຍັງມີໜ່ວຍຢູ່ນຳອີກ. ເອີ ໜ່ວຍຕໍ່ຂ້ອຍເກັບຕອນເຊົ້າເດ້. ໜ່ວຍນ້ອຍກໍປົນໃສ່ແລ້ວ ເຂົາກໍມັກໄປດອກຊຸບ. ປາຢູ່ໃນເຄື່ອງ ເກັບເຄື່ອງຢູ່ສວນ ແນວລະໜ້ອຍ ເກັບເທື່ອໜຶ່ງ. ໜໍ່ໄມ້ບາດນີ້. ເອີ ມັນກໍງາມແຫຼະ. ງາມເດີເຄື່ອງເຮົາ. ບັກກະຫຼາຍ ເກັບໄດ້ເທື່ອລະໜ້ອຍ. ເອີ ຖ້າເລັມກໍຊື້ກໍໄດ້ເປັນໝື່ນພຸ້ນແຫຼະ ຄືເລັມຄືລາວ. ໂອ້ຍ ຈະເປັນຖັງເລີຍ. ແຮງ ຍັງບໍ່ໄດ້ລາຄາ. ວາງມືກ່ອນແມ່ 14 ໂລ. ໂອ້ ໄດ້ໝື່ນກັບ 2 ໂລ. ໂອ້ ໄດ້ໃສ່ກໍ 14 ໂລຫັ້ນແຫຼະ ມື້ໜ້າກໍຕື່ມ. ຄັນບໍ່ຮອດໂລໄດ້ບໍ່ ເອົາໜ່ວຍຂຶ້ນມາ. 9 ຂີດປາຍ ບວກອີກບາດນີ້ ສອງອັນລະ. ໄປເກັບມື້ເຊົ້ານີ້. ນີ້ນະ ເຫຼືອ 8 ໂລເນາະ. ເຫຼືອ 8 ໂລ ເອົາຕາອອກແລ້ວນະ. ເອົາມາ 4 ໂລເຄິ່ງ ຍັງອີກນະ ຍັງພວກສອງຖົງ ໃສ່ບໍ່ໄດ້ຫວາ? ນີ້ ຜູ້ໃສ່ ເຈົ້າກໍໃສ່ອັນ ໃສ່ທີ່ເປັນຍ້ອນນະ. ໂອ້ ໂອ້ ຊິຫາບຫວາ? ໝາກບວບວ່າຊິບໍ່ໄດ້ກໍຍັງໄດ້ເນາະ. ເອົາກໍໄດ້ໂລດຽວ 3 ໂລ. ເອົາ ເກັບບັກໂຈ້ກໍເກັບເມືອຢູ່ ເກັບເມືອ ລໍ້ປູນຫັ້ນຂຸດໄປເອົາ. ໂອ້ຍ ເຂົາຫາບບາດດຽວດອກ. ນີ້ ເສຍດາຍແປດສອງອັນ ມັດນີ້ກໍຊິຫາບບໍ່? ຫາບ ມັນຕູ້ແປດຕົວະ ເດ້ ໂອ້ ຫາບບໍ່? ນີ້ໄມ້ນະ ໄດ້ໄມ້ນີ້ ມີລະໄມ້ນະ. ໄປ ເອົາລໍ້ປູນພຸ້ນມາຊຸກໄປ ອອກມາ ມັນຊິຕຳໄປ. ໂອ້ ເຫ່ຍພຸ້ນ. ໄດ້ເກັບ 4 ໂລເຄິ່ງ. ໄດ້ 4 ໂລເຄິ່ງ. ເອົາລໍ້ປູນມາຊຸກໄປ ມັນຊິຕຳ ມັນຊິບໍ່ເບິດ. ເດ້ ຢືມລໍ້ປູນເພິ່ນ. ດື່ມກໍໄດ້ ເຂົາກໍຊິເປັນຫຍັງ ເຂົາເຈົ້າກໍຊິເປັນອີ່ຫຍັງ ຊິຂີ່ໄປນຳຫວາ. ເອົ້າ ຍັງບໍ່ຕື່ນເທື່ອວະ. ໂອ້ ນອນສະບາຍ ມັນນອນ ໂອ້ ນອນ ເບຍນອນ. ເພິ່ນກໍວ່າເບິດລະ ເບິດລະ. ຂ້ອຍເອົາມາກໍຍັງວ່າ ເອົາ ໜ້ອຍດຽວກໍເບິດຜູ້ດຽວ. ລາວກໍເຈັບມາ ເຂົາກິນແລ້ວເດ້ ເດັກນ້ອຍນັ້ນເຂົາກິນຢູ່ ກໍບັກໂຈ້ກິນແລ້ວ ບັດນີ້ຂ້ອຍ ບັດນີ້ຊິໄປຂົ້ວ. ໄມ້ ໂລເຄິ່ງ. ເອົາ 10,000 ນະ. ເດ 2 ໂລເດ້ 2 ໂລກໍ 2 ໂລ ແລ້ວຊິຕື່ມອັນນີ້ ເອົາຈັກໂລ? ເອົາ ກໍ 8 ໂລ ເຫຼືອ 8 ໂລ. 8 ໂລ 50 70,000 ກໍແສນຄືເກົ່າຫັ້ນນະ ໝື່ນ. 8 ໂລເທົ່າໃດ? ແລະອັນນີ້ 4 ໂລ ໄດ້ເປັນອັນ 4 ໂລເຄິ່ງ. 4 ໂລ ເຄິ່ງລະປາຍ ມັນ 5,000 ຫັ້ນອີກ. 4 ໂລນະ 60 60 ເອົາ ເອົາ ປາຍມັນ 5,000 ຊິພັນຖືກ. ໄປ ຄົບ ບໍ່ໄດ້ຫຼຸດ ບໍ່ໄດ້ຫຼຸດ. ໃສ່ລະອັນນັ້ນ. ເອີ ມັນໄປເອົາ ໄດ້ເປັນອັນແລ້ວເດີ. ຮຽບຮ້ອຍ ຮ້ອຍ ໄປ ໄປເອົາແນວຫາບມາ. ເມືອບັດນີ້. ເອົ້າ ຕຶງເອົາພໍດີ ຕຶງເອົາພໍດີ. ໄປ.